ເອົາຄົນໆ ໃຫ້ເຂົ້າເຄື່ອງບາດນີ້. ແປກ ເອົາຊີມ ຊີມ. ຍັງຢູ່ທ່າຂີ້ລິ້ວເລີຍບໍ່? ໂອ້ ເປັນຈັ່ງໃດ? ເຂົ້າທ່າ. ອາຍຸ ຍັງບໍ່ຄັກ. ເອົາຊີມອີກເບິ່ງດູ. ຍັງບໍ່ຄັກ. ອາຍຸໂປ້ດູ. ໂອ້ ສຸດຍອດ. ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນ, ມື້ນີ້ກໍມາພົບກັນກັບຊ່ອງບົວພຽນ Channel. ມື້ນີ້ເຮົາມາເຮັດກ້ອຍເນື້ອພີ່ນ້ອງ, ມີປີ້ງນຳ ແລ້ວກໍມີກ້ອຍນຳລະ. ໄປເບິ່ງໄປຊົມນຳກັນພີ່ນ້ອງ. ຊີ້ນພີ່ນ້ອງຫັ່ນໄວ້ຮຽບຮ້ອຍ ແລ້ວກໍແຊ່ເພຍ. ອັນຕົ້ນຫອມຜັກຊີເຮົາກຳລັງຫັ່ນ, ຫັ່ນຍັງບໍ່ທັນໄດ້ອັນສຳລັບ. ມີບັກນາວພ້ອມ ບັກນາວ. ນີ້ກໍຜັກກິນກັບແກ້ມ. ອັນນີ້ເກືອໃສ່ໄປແລ້ວພີ່ນ້ອງ. ໂອເຄ. ແປ້ງນົວ ມັກຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ. ເອົາໃສ່ໄປເລີຍ. ໃຫ້ນ້ຳປາໃສ່ຕາມໃຈມັກ, ບໍ່ມີສູດຕາມເຄີຍພີ່ນ້ອງ. ນີ້ເຂົ້າຂົ້ວໃສ່ລົງໄປ, ອັນນີ້ບັກພິກໃສ່ລົງໄປຕາມໃຈມັກ, ບໍ່ມີສູດຕາມເຄີຍພີ່ນ້ອງ. ເຮັດງ່າຍໆ ເຮັດແບບບ້ານໆໂລດນະ. ໂອເຄ. ເພີ່ມໄປອີກ, ມັກເຜັດກໍໃສ່ຫຼາຍ, ຜັກຫອມລົງໄປ. ເອົາຄົນໆ ໃຫ້ເຂົ້າເຄື່ອງບາດນີ້. ເພີ່ມເຂົ້າຂົ້ວລົງໄປອີກ ເພີ່ມຄວາມຫອມພີ່ນ້ອງ. ບາງໜຶ່ງມັນຍັງບໍ່ພໍ ໃສ່ໄປອີກ. ໂອເຄ. ຄົນໆໆ ຄົນໃຫ້ເຂົ້າເຄື່ອງ. ເອົາຊີມດູ. ມີຂອງແຖມພ້ອມ. ມັນຊິດັງຢູ່ນີ້ແຫຼະ. ຕ້ອງແປກໆນຳແດ່. ດັງແລ້ວບໍ່? ໂອ້ ເປັນຈັ່ງໃດ? ເຂົ້າທ່າແມ່ນບໍ່? ແຊບແມ່ນບໍ່? ໂອ້ ຈັ່ງຊີ້ ຈັ່ງຊີ້ເລີຍພີ່ນ້ອງ ຈັ່ງຊີ້ເລີຍ. ອາຍຸ ຍັງບໍ່ຄັກ. ເອົາຊີມອີກເບິ່ງດູ. ຍັງບໍ່ຄັກ. ອາຍຸໂປ້ດູ. ໂອ້ ສຸດຍອດເນາະ. ອັນນີ້ແບບ ອັນນີ້ກະແລ້ວເດີພີ່ນ້ອງ. ຖ້າຕັກໃສ່ຖ້ວຍບັດນີ້. ອັນນີ້ກໍຊິເປັນເມນູປີ້ງຍ່າງພີ່ນ້ອງ. ຊີ້ນຕິດມັນໄດ໋ນີ້ ເນື້ອຕິດມັນ. ປີ້ງສອງເຕົາ. ເອົາ ດຽວເຮົາມາເບິ່ງເຕົານີ້. ນີ້ເຕົານີ້ພີ່ນ້ອງ ໄຟລຸກຕຶນໆເລີຍ ເປັນຊີ້ນຕິດມັນ. ອັນນີ້ກໍຍ່າງສຸກມາໃໝ່ໆ. ອັນນີ້ກໍຈະເປັນແຈ່ວຂົມພີ່ນ້ອງ. ນີ້ ກຳລັງຫັ່ນຢູ່ພີ່ນ້ອງ. ປີ້ງແບບຊຳດາເດ້ພີ່ນ້ອງ. ລູກເພິ່ນກຳລັງຫັ່ນຢູ່. ໂອ້ ພໍດີແຊບພີ່ນ້ອງເອີຍ. ຄັນຍ່າງສຸກຫຼາຍມັນໜຽວ ຊີ້ນນີ້ ຕ້ອງຍ່າງພໍດີງາມ. ໂອເຄ. ຄັກເນາະ. ງາມເລີຍ. ອ່ະ ໂອເຄພີ່ນ້ອງ. ດຽວໄປເບິ່ງບັດຕອນກິນພຸ້ນລະບັດນີ້. ຕອນນີ້ກໍກຳລັງຕັ້ງວົງພີ່ນ້ອງ. ມີຫຼາຍຢ່າງຢູ່ເດ້ ອາຫານເຮົາກໍໄດ້. ກຸ້ງ ຫອຍ ນ້ຳຈິ້ມ ໂອ້ ທາງນັ້ນ. ເອົາ ຍັບໄປໄດ້ມະ. ແມ່ນຫວະ? ມາ ມາ ພີ່ນ້ອງ ມາກິນເຂົ້ານຳກັນ. ແຊບໆໂລດມື້ນີ້. ກິນເລີຍ ມື້ອື່ນລຸຍງານ. ອາຫານເຮົາກໍມີຫຼາຍຢ່າງຢູ່ ມີທັງກຸ້ງ ມີທັງຫອຍ ມີທັງເນື້ອ. ຕັກໄປແລ້ວ ຕັກໄປແລ້ວ. ມີ 8 ບາດ ມື້ລະ 16 ບາດ. ເຂົາໂທມາແລ້ວບໍ່? ໂທແລ້ວ ເຂົາເປີດ ມັນທຳເປີດມື້ໃດລ້ານ ດິບຢູ່ແລ້ວຂ້ອຍ ລ້ານກໍລ້ານໃໝ່ ເປີດ ຕັ້ງເຮັດງານ ເຂົາ ລ້ານເກົ່າ ລ້ານເກົ່າ ແລ້ວກໍເຂົາປ່ຽນອັນນ່າ ຜູ້ຈັດການໃໝ່ ບໍ່ໄດ້ແລ້ວຢູ່ກຸງເທບ ກຳລັງລ້ຽງ ຢູ່ແລ້ວເວີຍ ໄປເລີຍ ໄປເລີຍ. ເຮົາກິນຫຼາຍມື້ແລ້ວ ກິນກ່ອນໝູ່ ໜ້າເກງເອົາສະຕອງແມ່ ລືມແລ້ວອອກເລີຍ. ອໍ ແກ່ນຈັນ ແລ້ວແມ່ນເຂົາລ້ຽງມື້ໜຶ່ງເນາະ ນ້ອງມື້ເຂົາລ້ຽງຈັນ ເຂົາລ້ຽງ ເອົາມາແລ້ວ ແລ້ວ ແລ້ວ ກິນຢ່າງດຽວບໍ່ ມາບໍ່ ເອົາມາ ເຮົາວ່າມັນບໍ່ມີເງິນ ເອົານ້ຳມັນຫຼາຍຫ້ອງ ກໍເຂົ້າເບຍກະບໍ່ເຮັດງານນະ. ເປັນນ້ອງລິນເລັວ ເກັ່ງນະນ້ອງລິນ ຢ່າເລັວ ມານ້ອງ ມາເລັວ ມາເລັວ ເກັ່ງມາກເລີຍ ເລີຍໄປເນາະ ໜ້າລັກກວ່າຍາຍພາໄປຫຼິ້ນ ໂອ້ຍ ລາວກໍຢາກໄດ້ລູກໄດ້ນີ້ແຫຼະ ລາວກໍໄດ້ ແມ່ນບໍ່ພະ ເອົາໄປເອງກໍໄດ້ແລ້ວ ໃຫ້ລູກໄປຖ້າລະຫວ່າງເປັນກັນລະຫວ່າງ ຍາຍອີສັນກໍຄືບໍ່ເອີ້ນຍາຍ ວ້າຍ ຍາຍອີສັນນະ ອີສັນນະ ອີສັນໃຫ້ກິນ ຄືບໍ່ເອີ້ນມັນ ໄປເອີ້ນມັນນີ້ຕິແຫຼະ ໝູ່ກິນກັນແຊວໆ ໄປຮຽກພີ່ໜູໜ່ອຍຊິ ໄປເລັວ ຄືບໍ່ເຫັນລົງມາ ຮຽກໜ້າບ້ານນະ ເອີ ລຸກກໍລຸກເຖາະ ຍັງໄມ່ໝົດຫຼອກ ຍັງມີເຍອະຢູ່. ມັນບໍ່ເສຍດາຍ ມັນວ່າໄມ່ຮູ້ເອີຍ ມັນນັ້ນ ນີ້ຍັງເລີຍ ຍັງ ຕ້ອງການແລ້ວ ເພິ່ນບໍ່ໄດ້ກັບບອກ ວ່າແລ້ວມັນໄປຮອດໄວ ນີ້ລະກໍກັບມາແລ້ວ ວັນທີ 5 ຄົນຫຼາຍຢູ່ຕ່າງກັນ ກິນກໍມາກິນ ກັບໄປວັນທີ 5 ໂອ້ ວັນທີ 8 ໜ້າຈະເປັນເພາະວ່າຄົນເຂົາມາມຸງກັນເຍອະແລ້ວ ທີ່ສັດຊອບ ເອີ ມັນໄປຄືນ ໄປໃສ ມັນກິນ ໄປເພື່ອຕົວ ມາຫາຂ້ອຍ ໄປ ກິນ ກິນ ມາ ມຶງໄດ້ກິນ ເອົາມານີ້ຫາ ເສຍໄປເລີຍນະ. ບໍ່ ບໍ່ໄດ້ ບໍ່ສຸກເອົາໄປຍ່າງໃໝ່ເດີ ໄປຍ່າງລົງຊຳລະກິນໄດ້ໂລດ. ເອົາມືເຮົາໄດ້ຫຸບໄດ້ ແມ່ນຕັກ ອັນນີ້ນຳແດ່ພີ່ເດ້ ໃນໃດກໍໄດ້ຫຸບແຫຼະ ເຂົາວ່າ ເຮັດຫຍັງກໍເຮັດໄດ້ຈົນແກະລະວ່າ ເຮັດໄດ້ຈົນແກະລະວ່າ ເຮັດໄດ້ຊະ ເຮັດໄດ້ຈົນແກະ ເອີ ຍັງບໍ່ໄດ້ແກະໄດ້ ເຮັດແກະແລ້ວຈັ່ງເຮັດ ເຮັດແລ້ວຈັ່ງແກະ. ເອົາ ໄປ ແມ່ເລີ່ມ ໃຫ້ໄດ້ເປັນເຊຟອັນນັ້ນ ນັ້ນນະຄັບ ບໍ່ແມ່ນຂອງເຮົາ ລວມກັນເຊຟ ແຊບບໍ່? ຊ່ອຍກັນ. ກິນກັບໜັງ ຕອນກິນໜັງຮະ ບໍ່ໄດ້ວ່າ ກິນເຂົ້າ ກິນເຂົ້າຢູ່ ເອົາຖາມວ່າເດເບິດແລ້ວໜັງເດ ເບິດແລ້ວໃຫ້ມຶງຫ້ອງວ່າ ເບິດແລ້ວ ເອີ ພໍກິນຈັກອັນ ສາມມັດ 50 ພັນ ໄດ້ຢູ່ຫົກ 10 ກວ່າມັດ 100 ໜຶ່ງໄດ້ຢູ່ຫົກມັດ 100 ເຂົາຄືເຫັນເຂົານີ້ຢູ່ ກຸ້ງ ຍັງໝໍ້ແລ້ວ ຍັງເຫຼືອຢູ່ ເຂົ້າໄວ້ ເອົາລົງໄປຕົວະ ຊື້ເອົາມາເຮັດເອົາເອງ ແຊບ ເອົາມາເຮັດ ເອົາມາຕຳ ມັນຍັງເຮັດໂລດ ມັນແຊບ ເອົາມາຕຳກັນເນາະ ໃຫ້ກິນນ້ຳຍັງເຂົາເຮັດ ກໍເປັນເນື້ອຈິ້ມມັນນີ້ຄັກດີວ່າ. ໂອ້ຍ ຍັງເລີຍ ອັນຄົນ ເອົາຖ້ວຍມາ ໂອ້ຍ ຍັງ ເອີ ໜ້ອຍ ຖ້ວຍມາ ປ່ອຍນິດບໍ່ເຂົ້າມາເນາະມື້ນີ້ເນາະ. ພາໄປສົ່ງໄດ້ຮະ ມື້ນີ້ໄດ້ ມື້ນີ້ໄດ້ກໍໄດ້ ວັນນົນ ປະມານ 400 500 500 ໄປນົນ ແລ້ວກໍໄດ້ຂາຍ ເອົາເລີຍ ຢູ່ກັນລົງ ຍາກເລີຍຍາຍ ໝົດແລ້ວ ກິນແລ້ວກໍບາດທ້ອງ ເບິດແລ້ວບໍ່ ພີ່ອາເລ່ໃນຖາດນະ ແມ່ ແມ່ ຢາກກິນໂຄກດ້ວຍອະ ມີແຕ່ເປືອກ ເອີ ແມ່ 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 ມາຈັກມາແຫຼະ ກະບວງນີ້ ບໍ່ມີບວງອະ ເອົາມາດູ. ຈະກິນອັນນັ້ນກໍພໍ ຍັງບໍ່ໄດ້ພັກຜ່ອນເລີຍ ແມ່ ມື້ນີ້ຂອງມີໜ້ອຍ ມື້ນີ້ບໍ່ໄດ້ໄປດອກ ໝາກມ່ວງກໍບໍ່ມີ ໝາກມ່ວງປະມານ 10 ລູກ 10 ກວ່າລູກ. ກິນເດີ ກິນ ກິນເດີ ຕົ້ນນັ້ນກໍຫຼາຍ ຄົນວ່ານີ້ ກິນຕອນດອກ ນີ້ມາໂຄທາງກໍອອກ ແຕ່ວ່າຕົ້ນນີ້ແລ້ວກໍອອກຫຼາຍ ມັນເອົາເຂົ້າເນາະ ເດ້ ອັນນັ້ນເນື້ອ ມາທີ່ເປັນໜ້ອຍ ມັນຢູ່ໃນເຕ້ຍເດ້ ຕຳຢູ່ເບິດມື້ ຕັ້ງແຕ່ ທ່ຽງ ພຸ້ນລະວ່າ ແຮງຫຼາຍ ພີ່ນ້ອງມາລະວ່າຕ້ອນຮັບເປັນຢ່າງດີແລ້ວ ລາວເວົ້າ ລາວພວກໄທຄືລາວມັນໃຊ້ບໍ່ໄດ້ເງິນນ້ຳມັນດອກ ລາວວ່າມີບໍ່ຍາກເດ້ພີ່ນ້ອງຂ້ອຍໄດ້ລາວວ່າ ເຕ້ຍລະຕຳຄົກ 50 ເພື່ອໄດ້ເງິນ ຕຳຄົກບໍ່ວ່າງວ່ານີ້ນະ ພີ່ນ້ອງກໍມາຫາ ໂອ້ຍ ຍອມ ໂອ້ຍ ຫຼອຍເດ້ ອະລ່ອຍ ໄດ້ລູກເສຍເປົ້າບໍ່ ຍອມ ລາວວ່າ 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 ກິນລາວວ່າ ກິນລາວວ່າ ນີ້ແຫຼະເນາະ ມາສັ່ງກິນ ສັ່ງກິນກ໋ວຍຕຽວ ເບິ່ງເຂົາກໍຂຶ້ນ ຊິແລ້ວຊິນຳຖາມວ່າອັນນີ້ເທົ່າໃດ ເທົ່າໃດ ແມ່ນເຂົາມາທຳບຸນປີລະເທື່ອນະ ເຂົາຢຸດປີລະເທື່ອນະ ນີ້ເຂົາມາທ່ຽວນີ້ກັບສົມ ໂອ້ຍ ຈະມີແຕ່ຜູ້ຍິງຫຼາຍ ມັນບໍ່ໃສ່ໃຈອີຫຍັງນີ້ ສິບກຸມພາອີຫຍັງ ຕ້ອງມີຂອງຕິດໄມ້ຕິດມືມາເນາະ ພະມ້າເຂົ້າໄປທາງໃນ ພວກພະມ້າຂາຍຂອງ ເຂົ້າຂະໜົມເຂົ້າຕົ້ມເຂົາກໍໄດ້ ພະມ້າມາເຮັດ ເຂົາຫຼັງມາເຮົານີ້ ພາດັງໆ ອ່ະ ຢ່າງທີ່ອັນ ວັນນີ້ເຂົາເຮັດບຸນແລ້ວ ແລ້ວເຂົາອອກມາ ໝູ່ລົດສອງແຖວ ໄປຈອດຄັນໜຶ່ງກໍເຕັມຫຍັດ ເຕັມຫຍັດ ບອກວ່າໄປເລີຍກໍ ທີ່ບຸນລະພານະ ສະໜາມບອນນີ້ເດ້ ຫຼັງມັນເຕັມຢູ່ເດີ ເຂົາຕອກຢູ່ສວນຢູ່ ອັນນີ້ວ່າສວນນະ ເດ້ ເຂົາກຳ ຊ່ຳນົກລົງດິນນ້ຳ ເດີ ຫອຍຍັງຢູ່ເດ້ ເຂົາບໍ່ກ້າໄປຫຍຸ້ງເຫ ເອີຍ ບໍ່ມີຫວ່າ ເຂົາເຮັດບຸນຕຳຫຼວດບໍ່ເອົາເງິນເຂົາໄດ້ ບໍ່ເຫັນເນາະ ຕຳຫຼວດ ຕຳຫຼວດເຂົາບໍ່ເຫັນ ເຂົາມາທ່ຽວ ເຂົາມາເຮັດບຸນ ເຂົາເຈົ້າ ເຂົາເອງ ເຂົາເອງເນາະ ອັນນີ້ ເຂົາ ມາເຮັດບຸນເຂົາເນາະ ມັນເຂົາມີກັບຢູ່ແຄ່ປ້າ ຍັງບໍ່ເຫັນໃຜສົນໃຈເນາະ ວານພະນີ້ມາ ໂອ້ຍ ພະນີ້ນະ ພະຄົນທີ່ຖາມໝູ່ປ່າ ບຸນຊຸມວ່າບຸນຊຸມ ມາກ່ອນວ່າຫຼາຍວັນ ເພິ່ນມາ ຂ້ອຍກໍບໍ່ເຄີຍເຂົ້າໄປຈັກເທື່ອວັດບາງເທື່ອ ຂ້ອຍຫາເຂົ້າໄປວັດ ຂັບມໍໄຊວົນທົ່ວເບິດວັດ ຄົນຫຼາຍ ເປັນວັດໃຫຍ່ ວັດລຸງ ວັດ ດັງຫັ້ນ ທີ່ເຂົາເຮົາໄປວັດເນາະ ເອີ ວັດບາງເທື່ອ ບ່ອນໂຕທີ່ໄປເຮັດງານແຫຼະ ໂຕກວ້າງ ພໍດີແຫຼະ ຢາກໄປອະແມ່ ແຕ່ໄປໄມ່ໄດ້ ວັນນີ້ໜູຊັກຜ້າ ດີດີ ໄປວັດຕັງດອກດັງໆ ຕ້ອງອອກເສຍ ຈະລີດດ້ວຍ ເພິ່ນກໍຈະບໍ່ສອນກຸ້ງເນາະ ເພິ່ນກໍສອນກຸ້ງ ພີ່ນ້ອງເຮົາລະ ມັນເກືອບຫາຍໄປຫັ້ນ ບໍ່ໃຊ່ແມວແກະກໍພາມາຫາຢູ່ໜ້າບ້ານເຊົ້າ ຄືໝາຍວານ ໜູຈ໋າ ຜ້າສາວຈະຕົກຈ້າ ພະສອງອົງຍ່າງມາພໍດີ ເຂົາອອກໄປທາງເຮັດ ເຂົາບອກມາເຂົານີ້ ຄົນອີສານລາວຍັງຖາມເມືອບ້ານບໍ່ປີໃໝ່ ຢູ່ສີສະເກດບໍ່ລາວ ສົງໄສພະສີສະເກດຈັກ ອັນ ຍັງບໍ່ຕົວດິບ ມານີ້ເນາະ ຍັງບໍ່ຕົວດິບເລີຍ ອໍ ໂອ້ ບໍ່ມາພູດແທ້ ບໍ່ມີແທ້ເລີຍ ມາຂໍຢູ່ກິນທາງພູດ ເບິດເດີເນາະ ໃຜກິນບໍ່ດິບນີ້ ບໍ່ໃຜກິນຕັກເບິດເດີ ຄ່າຈ່າຍພ້ອມໜ້າບ້ານເດີ ຍາມ ຮອດແລ້ວຫັ້ນ ບໍ່ໄມ້ອອກມາແລ້ວ ພ້ອມໜ້າບ້ານເບິດ ໄປແລ້ວ ໄປແລ້ວ ວ່າໃຫ້ຮອດນີ້ ເພິ່ນກຳລັງກິນເຂົ້າກັນຢູ່ນີ້ ກິນຊຸມອີກແລ້ວ ເຂົາກິນເບຍອີກແລ້ວມື້ນີ້ຫາ ເຂົາບັກຍົດກັນຮອດ ຄ່າພ້ອມໜ້າບ້ານເດີ ເດີ ເອົາແຕ່ຄ່ານ້ຳຄ່າໄຟ ອັນບໍ່ມີເງິນບໍ່ມີບ່ອນຢູ່ກໍຢູ່ນີ້ໄປກ່ອນ ໂອ້ຍ ອ້າຍ ມັນເງິນໄດ້ຊື້ລົດຄັນ ເຂົ້າແພງແທ້ ແພງເລີຍ ນີ້ເຮົາເຮັດງານກັບມາລາວນີ້ ອັນນີ້ ເຮົາໄດ້ຫຼາຍໝື່ນແລ້ວມັນ ເຄິ່ງແສນແລ້ວບໍ່? ເງິນຫຼັກບາດ ເງິນກໍບໍ່ທັນອອກນະ ວ່າເມື່ອຍກໍຫາກິນເຂົ້າ ໜໍ່ຮອດແລ້ວ ຮອດນະ ກິນເຂົ້າບໍ່ຮອດເກືອບທັງໝົດ ໃຜໄປຮັບ? ຮັບດອກກາຍ ໃຜໄປຮັບ? ອໍ ລົງໄປໃສ່ຫົວແລ້ວເດີ ແຂນຫາ ກຸນແຈຢູ່ກະເປົາ ມາໄດ້ນັດກັບເອງ ຍັງມາໂທຫາ ໄດ້ທັງຫຼາຍຫຼາຍ ກິນໝົດແລ້ວ ກິນບໍ່ເບຍ ເອົ້າ ເປັບຊີນີ້ມັນເບິດແຫຼະ ເອົາ ເອີ ບ້ານເຈ້ນີ້ເດ້ ເອົາ 30 ບາດເບິດແລ້ວ ເອົາບໍ່? ກູແຮງບໍ່ໄດ້ຫາເງິນໄດ້ຢູ່ ມີແຕ່ກອດ ມີແຕ່ກອດ ເຄີຍໄດ້ມື້ໜຶ່ງ 2000 ໂອ້ຍ ໄດ້ 2000 ຈັ່ງໃດ ເຈົ້າຢ່າໃຊ້ເດີ ເງິນຂ້ອຍຫານີ້ ເຈົ້າເອົາໄວ້ກ່ອນ ເຈົ້າຫາເງິນຂອງລັດຖະບານນະ ວ່າຊັ້ນ ໂທວ່າ ຂ້ອຍບໍ່ໄດ້ຫາ ຈັ່ງຄ່ອຍໃຊ້ ເງິນເບິດແລ້ວລາວວ່າ ລາວວ່າເງິນເຮັດເຮືອນເບິດແລ້ວ ລາວວ່າບໍ່ມີແລ້ວເດ້ ລາວວ່າ ລາວບອກໃຫ້ເມຍລາວຫາເຫຼັ້ມກິນວະ ເອີ ຫາເຫຼັ້ມກິນເອົາ ລາວ ຫາເຫຼັ້ມກິນແຖວນີ້ນະນີ້ ລ້ຽງແຖວນີ້ແຫຼະ ນີ້ຫຼາຍແທ້ນີ້. ໂອເຄພີ່ນ້ອງ ຕອນນີ້ເຮົາກໍກິນເຂົ້າເປັນທີ່ຮຽບຮ້ອຍແລ້ວ. ຊ່ວງເທດສະການເນາະ ຢຸດງານ ກະຍາດໆມາພໍ້ກັນຫຼາຍຄົນ ກະເກືອບຄົບເບິດທຸກຄົນແຫຼະພີ່ນ້ອງເອີຍ. ແຕ່ວ່າກໍບໍ່ຄົບດອກ ແຕ່ວ່າເກືອບຄົບເບິດທຸກຄົນນັ້ນແຫຼະ. ສຳລັບຄລິບນີ້ເຮົາກະຊິຂໍຕົວລາໄປກ່ອນເນາະ ກະຝາກພີ່ນ້ອງກົດໄລ ກົດແຊ ກົດ Subscribe ນຳແດ່ເດີ. ພໍ້ກັນໃໝ່ຄລິບໜ້າ. ສະບາຍດີ.